ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ເປີດຄລິບອອກມາກະພາພໍ່ແມ່ພີ່ນ້ອງມາເອົາບຸນນຳກັນເນາະພີ່ນ້ອງເນາະ. ມື້ນີ້ກະເປັນມື້ສັນວັນດີມື້ງາມພີ່ນ້ອງ ກະເປັນມື້ທີ່ເພິ່ນຍໍຫໍກອງພີ່ນ້ອງ. ຕອນນີ້ກະຊາວບ້ານກຳລັງຫຼັ່ງລົງມາເນາະ. ມື້ນີ້ກະເປັນມື້ທີ່ຖືວ່າດີແລ້ວພີ່ນ້ອງ ບ້ານເຮົາກະຈະໄດ້ສ້າງຫໍກອງພີ່ນ້ອງ. ບ່ອນທີ່ເພິ່ນສ້າງນີ້ກໍຄືຫ້ອງນ້ຳ ນ້ຳສ້າງເກົ່າເນາະພີ່ນ້ອງ ນ້ຳສ້າງເກົ່າ ແຕ່ກ່ອນແຕ່ກີ້ພຸ້ນແຫຼະ. ຊາວບ້ານກໍຈະໄດ້ມາປ່ອນເງິນໃສ່ຂຸມນີ້ແຫຼະ ຂຸມເສົານີ້ແຫຼະພີ່ນ້ອງເອີຍ. ຊາວບ້ານກໍຫຼາຍຢູ່ເນາະພີ່ນ້ອງ. ປ່ອນເງິນ ປ່ອນເງິນປ່ອນຄຳ. ຄົນລະເລັກລະໜ້ອຍເນາະພີ່ນ້ອງເນາະ ກໍມີແຕ່ເງິນກີບເຮົານີ້ແຫຼະ. ແມ່ນແລ້ວ ບັດໄດ້ແລ້ວກໍລັອກໄວ້ຈັ່ງຖົມຫັ້ນນະ ເປັນສ້າງເປັນພິທີ. ຍໍຂຶ້ນ ທີ່ບໍ່ໄດ້ໃຊ້ນັ້ນດອກເນາະ ມັນບໍ່ໜັກ. ມາອີກແລ້ວພີ່ນ້ອງ ເສົາທີສີ່ເນາະ ກະຊາວບ້ານຫົວຍາງກະຮ່ວມແຮງຮ່ວມໃຈກັນພໍສົມຄວນເດ້ພີ່ນ້ອງ. ຢາກໄດ້ຢາກດີຄືບ້ານຄືເມືອງເພິ່ນເນາະ. ຖ້າຜູ້ໃດມີນ້ຳໃຈໃສສັດທາກະຮ່ວມທຳບຸນນຳເດີພີ່ນ້ອງ ຮ່ວມທຳບຸນໄດ້ຄົນລະເລັກລະໜ້ອຍເນາະ. ມື້ນີ້ກະຕັ້ງໄວ້ນີ້ແຫຼະ ກະຊິຍັງບໍ່ທັນແລ້ວດອກພີ່ນ້ອງເອີຍ. ເຂົາຈະເອົາຂຶ້ນເງິນເຈ້ຍນີ້. 2 ແມັດ 2 ແມັດ ພໍດີລົງນີ້ແມັດໜຶ່ງ. ເວລານະ ເກັບແລ້ວ ແລ້ວກໍຈະມັນປຽກກໍຍັດເຂົ້າຖົງເຮົານີ້ ຖົງໄຂ່ມັນລຽນປາຫັ້ນ. ຫຼັງຈາກຊ່ວງຕີຂອງແດນ ຂຶ້ນໄປຊັ້ນສອງ ພະເດດພະຄຸນເຈົ້າເອີຍ 580 ໄທຍະທານຄວນ ຂໍໃຫ້ບຸນທຳຂອງຜູ້ຮັກສາເດີ ຂະນ້ອຍ. ປ່ອນຖົງປ່ອນໄຊພີ່ນ້ອງເອີຍ ຄົນລະເລັກຄົນລະໜ້ອຍ. ມີຄວນເດີ ສາທຸ 580 ສາທຸ ສາທຸ ໂມທະນານຳເດີ ຍາທ່ານເດີ ທີ່ສ່ວນນີ້ເອົາໄປເຮັດຫໍກອງ ສ້າງຫໍກອງ ຂໍໃຫ້ໄດ້ບຸນໄດ້ກຸສົນນຳກັນ ສາທຸ ພະເດດພະຄຸນ ໃນທາງຍາທ່ານເນາະ 580 ສາທຸ ສາທຸ. ຮະ ຢູ່ເມືອງໄທນີ້ບໍ່ມີເນາະ ເຮັດອັນນັ້ນ ໂປ່ງນີ້ເນາະ ມີແຕ່ລະຄັ້ງ ຍັງບໍ່ຕ້ອງມາ ຢູ່ສຸພັນນີ້ມີຮອດພັນໄປ ໂອ້ຍ ເດ ເດກັບຄວາມໃຫຍ່ ໂປ່ງເຈົ້າເນາະ. ປ່ຽນນຳເພິ່ນກໍໄດ້ເດີ. ສາທຸ ມາອີກແລ້ວ ພະເດດພະຄຸນເດີ ທາງຫຼວງປູ່ເຮົາ ຫຼວງປູ່ຕັນເນາະ 120,000 ກີບ ສາທຸ ສາທຸ ພະເດດພະຄຸນ ຂໍໃຫ້ຄຸນສິນຄຸນທຳຮັກສາເດີ ໃຫ້ຢູ່ເປັນຮົ່ມໂພໃຫ້ລູກໃຫ້ຫຼານເດີ ທາງຫຼວງປູ່ຕັນ ແລ້ວກະທາງຍາທ່ານຄວນ ສາທຸ ສາທຸນຳ ພະເດດພະຄຸນ ປ້າ ນອບນ້ອມ ຂະນ້ອຍຂໍນອບນ້ອມທັງພໍ່ແມ່ຄູບາອາຈານເດີ ເຄົາລົບ ແລະ ນັບຖື ຂະນ້ອຍຜູ້ນ້ອຍເນາະ ຂໍນອບນ້ອມທັງພໍ່ແມ່ຄູບາອາຈານ ສາທຸ ສາທຸ. ທຸ ສາທຸ ເອົາ ອະນຸໂມທະນານຳເດີ ຍົກມືນຳ ພະເດດພະຄຸນ ເພິ່ນໄດ້ຕໍ່ຍອດນຳ ສ້າງຫໍຂອງ ຍາທ່ານຄວນເນາະ 500,000 ກີບ ສາ ຫຼັງຈາກປ້ອນສອນປ້ອນໄຊແລ້ວ ທາງຄູບາເພິ່ນກໍຈະມາເຂົ້າພິທີທາງສາສະໜາພີ່ນ້ອງ ມີການສູດການຫຍັງເນາະ ກໍໄດ້ນິມົນຄູບາຈາກວັດອື່ນມາພ້ອມພີ່ນ້ອງ ເພິ່ນກໍ ບໍ່ແລ້ວ ຕົວນັ້ນກໍໂມ້ເລີຍ 5,000 5,000 ບໍ່ໂມ້ບໍ່ ທີ່ໄວ້ແມ່ນເງິນ ຕົວນັ້ນເງິນປ່ຽນ ມັນຊິເອົາຂຶ້ນໄປອີກ ຂີ້ລັກຂີ້ລະວັດມັນບໍ່ໄດ້ເດ້. ປອດໄດ໋ ປອດໄດ໋. ຖືກບໍ່? ຂີ່ເດ້ ຂີ່ເຂົ້າຖົງ ເນາະ ພໍອີກເຈົ້າອີກເດີ ໃສ່ອີກ ໂອ້ຍ ເພິ່ນຊິປ້ອນຖົງໃຫຍ່ດອກ ປ້ອນເລີຍປີນີ້ ປ້ອນແລ້ວຖົງກັນ ຂີ່ເງິນພັນດຽວ ລຸງໂຕງເຂົາບໍ່? ໃຊ່ເດີ ໃຊ່ເດີ. ລ້ຽວມາໄດ້ ລ້ຽວຂຶ້ນໃສ່ກະໂປງ ເອົາມານະແມ່ ເງິນຊິບອດ ແລ້ວ ແລ້ວ ເອົາ ຂ້ອຍບໍ່ມີເງິນເດ້ ຊັ້ນກໍອອກອີຫຍັງ ໃຫຍ່ເລີຍກໍເສຍປຽບວຽດມາແລ້ວວ່າ ມົນ ລ້ຽວເບິ່ງເຮົາຕາກ່ຽວບາດບາດ ແມ່ນແນວເດັກນ້ອຍກໍຊິໄປບອກເວົ້າຜູ້ໃຫຍ່. ໂອ້ຍ ເອົາມັນໃຫ້ເນາະ ເອົາ ລຸງ ເຂົາຊິບຸນໄປປ່ອນໄຊໃຫ້ຜູ້ເປັນປ່ອນ ປ່ອນໄຊໃຫ້ກັບຫຍັງ ກັບຜົມ ຜູ້ເປັນປ່ອນ ຜູ້ເປັນສິລະວັດ ບຸນກັບຂອງຂ້ອຍເດີ ຂອງເຈົ້າໄດ໋ ຜູ້ນັ້ນກໍລືມໃສ່ ຂອງລາວແຈ້ງເນາະ ຂອງແທ້ ຂອງລາວແຈ້ງ ຫົວໄປ ເລັ່ງ ເລັ່ງແຊງ ເລັ່ງຈົນຊຸດແລ້ວນະ. ໄດ້ຊະນະໄດ້ລຸງເອີຍ. ຄືວ່າເຮົາຢູ່ແດດ ຫຼືວ່າເຮົາຕ້ອງຍ້າຍເຂົ້າໄປຢູ່ຮົ່ມ ຢູ່ໃສ ອັນນີ້ກໍບໍ່ທັນປ່ອນໄຊ ປ່ຽນມຸມ ພີ້ ມາທາງພີ້. ເຄີຍເຮັດເນາະ ເຮັດຈົນແລ້ວແມ່ ບໍ່ໄດ້ແລ້ວ ມືດຕຶ້ເລີຍ. ອ້າວ ນ້ຳຢາດບໍ່ມີ. ເຮົາແມ່ໃຫຍ່ບໍ່ໃຫ້ມືລົງມາ ລາວກໍເຫງົາຢູ່ແບບນີ້ ລາວບໍ່ໄດ້ຕັ້ງຫຼັກ. ເຕັດອອກເນາະ ສາມຫຼຽນນີ້ ຍາງສະໂມເກີບນະ. ໂອ້ ຄັກແນ່ບາດນີ້ ຄັກປານຫຍັງ. ໂອ້ຍ ມາຈ່າຍຕຽມມາແນ່ ຂ້ອຍຂຶ້ນຂ້ອຍຫຍັງເດີ ມາຈັບມາປາຍເດີ ບັດນີ້ເດີ. ຫຼັງຈາກເພິ່ນເຂົ້າພິທີແລ້ວພີ່ນ້ອງ ສາທຸ. ໄດ້ແມ່ແມວ ດັນຂຶ້ນມາ ດັນຂຶ້ນມາ ດັນສອດໄວ້ໂລດ ສອດໄວ້ກ່ອນ ໄວ້ຂາໜຶ່ງ. ເອົາໄມ້ຂັດສີ່ດ້ານໃຫ້ແດ່ ໄມ້ຂັດສີ່ດ້ານໄວ້ກ່ອນ ເພາະມັນຖືກ ໄມ້ສີ່ດ້ານ ຂັດ ຂັດ ຂັດ. ມາອີກສອງລຳນີ້ ມາອີກສອງລຳນີ້. ເອົາຕົວນີ້ ເອົາຕົວນີ້ ໂອ້ຍ. ຢ່າເອົາເກີນລາຍໄດ້ສີ່ດ້ານ ມັນຊິບໍ່ພໍເສົາ. ໂຍກຂຶ້ນມາທາງນີ້ອີກແດ່ ງັດມາທາງທິດເໜືອ ທາງນີ້. ພາບທາງນີ້ຢາກຕອບແສງໜ້ອຍໜຶ່ງເດີພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເນາະ. ອ້າວ ເສົາທີສາມຂຶ້ນໄປແລ້ວ. ມາເອົາບຸນນຳກັນເດີພີ່ນ້ອງເດີ. ຜູ້ໃດເຫັນຄລິບນີ້ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນເນາະ. ຄົນນີ້ກໍຖືວ່າຫຼາຍພໍສົມຄວນເດີພີ່ນ້ອງເອີຍ. ສ້າງຫໍຂ້ອງຫໍກອງເນາະ ກະເພິ່ນຍັງຫໍກອງ ແລະ ຫໍສຽງຊີພີ່ນ້ອງເອີຍ. ເສົາທີສີ່ຂຶ້ນໄປແລ້ວພີ່ນ້ອງ. ນີ້ກໍຄືການຮ່ວມແຮງຮ່ວມໃຈກັນຂອງຊາວບ້ານຫ້ວຍຍາງພີ່ນ້ອງ ກໍຖືວ່າພໍສົມຄວນເນາະ. ລະ ໂອ້ ໂອ້ ງັດຂຶ້ນມາທາງນັ້ນ ບໍ່ໄດ້ ງັດ ງັດ ດັນຂຶ້ນມາ ອັນສົບຖືກແດ່ ອັນມັນເປັນຮູຢູ່ ເອົາ ໃຫ້ໄດ້ບໍ່ 50,000 ກີບ ໄດ້ອອກນອກ 200,000 ກີບ ເອົາ ສາທຸ ສາທຸ ລ່ຳໆ ລວຍໆ ເດີ. ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງເດີ ອາຍຸໝັ້ນຂວັນຍືນ. ໃຫ້ຕົວນ້ອຍໄດ້ເພິ່ງພາ ໃຫ້ຄູບາໄດ້ຊົມເຊົາ ໂຍມເຖົ້າໄດ້ເພິ່ງບຸນ ອາຍຸໝັ້ນຂວັນຍືນ ຢ່າເຈັບຢ່າໄຂ້ ຢ່າເຈັບເປັນ ຢ່າເຈັບຢ່າຈົນ. ເງິນໄຫຼນອງ ທອງໄຫຼເຂົ້າເຕັມກະເປົາ. ຫຼັງຈາກເສົາຂຶ້ນແລ້ວກໍໜ້າຈະເສັດສິ້ນແລ້ວພີ່ນ້ອງ ກໍທີ່ເຫຼືອກໍປ່ອຍໃຫ້ເປັນໜ້າທີ່ຂອງຊ່າງເພິ່ນເນາະ. ສ່ວນຊຸມເຮົາກໍສ່ຳນີ້ແຫຼະພີ່ນ້ອງ ກໍຊິໄດ້ຂຶ້ນເມືອແລ້ວແຫຼະ. ໜ້າຈະເບິດແລ້ວແຫຼະ ເພາະວ່າເສົາຂຶ້ນແລ້ວ. ທາງເຈ້ໜອມເພິ່ນເດີ ມາເຮັດໂຮງທານ. ຖ້າຜູ້ໃດມີນ້ຳໃຈໃສ່ສັດທາຢາກຮ່ວມທຳບຸນກໍທຳໄດ້ເດີພີ່ນ້ອງ ນຳຊາວ FC ຢູທູບທຸກຄົນເນາະ. ກໍບໍ່ໄດ້ເຈາະຈົງດອກວ່າຕ້ອງທຳກັບຂ້ອຍ ກັບຜູ້ໃດກໍໄດ້ພີ່ນ້ອງ. ຜູ້ໃດຢາກກິນ ມາກິນໃນເພິ່ນ ຫັ້ນ ເຂົາຫຼັງເມືອແລ້ວ ແລ້ວລະບໍ່ບັດນີ້? ສາທຸ.